ຊື້ເດີ ອໍເດີນີ້ຈັດຊື້ເລີຍ ໝັ້ນໃຈສຸດລະ ອໍເດີນີ້. ມາ ຕາມເນັດວອລຸມເລີຍທຸກຄົນເນາະ ຕາມເນັດວອລຸມເລີຍ ເນັດວອລຸມໃສ່ລົງມາເນາະ. ອໍເດີນີ້ກະຄ່ອນຂ້າງໝັ້ນໃຈເນາະ ບໍ່ໝັ້ນໃຈນີ້ບໍ່ໄປຫຼາຍເດ້ເນາະ. ການເທຣດຕາມອິນດິເຄເຕີເນັດວອລຸມໂຕນີ້ເນາະ ວິທີການນຳໃຊ້ແມ່ນ ຖ້າວ່າເສັ້ນເນັດວອລຸມຊີ້ຂຶ້ນ ເຮົາຈະກົດຂາຍລົງມາ, ຖ້າວ່າເສັ້ນເນັດວອລຸມຊີ້ລົງ ເຮົາຈະກົດຊື້ຂຶ້ນໄປເນາະ. ສັງເກດເບິ່ງຕອນທ້າຍແບບນີ້ເນາະ ຖ້າວ່າເສັ້ນມັນຊີ້ຂຶ້ນ ເຮົາກໍກົດຂາຍເນາະ. ໂອເຄ ສຳລັບຕົ້ນທຶນ 460 ຫຼຽນນີ້ທຸກຄົນເນາະ ຕັ້ງເປົ້າເອົາ 10% ເດີ ປະມານ 46 ຫຼຽນເນາະ 10% ຂອງ 460 ເນາະ 10% ເອົາປະມານ 40 ຫາ 50 ຫຼຽນ ປະມານນີ້ເນາະ 50 60 ຫຼຽນນີ້ກະໂອເຄແລ້ວເນາະ ເພາະວ່າຂ້ອຍເອງກະມີກຳໄລມາຫຼາຍແລ້ວມື້ນີ້ເນາະ ມີກຳໄລມາຫຼາຍແລ້ວ ບໍ່ຢາກໂລບຫຼາຍຫັ້ນນະເນາະ. ຖ້າວ່າໂລບຫຼາຍນີ້ກະ ໂອ້ ເສຍດາຍເດ້ເນາະ. ມາ ຢ່າງໜ້ອຍກະໄດ້ກຳໄລແລ້ວກະ ເຮົາກະຕ້ອງຮັກສາກຳໄລໄວ້ເນາະ ບໍ່ໝາຍຄວາມວ່າເຮົາໄດ້ກຳໄລແລ້ວ ເຮົາຊິເອົາກຳໄລມາເທຣດເສຍ ບໍ່ແມ່ນເດ້ເນາະ ກຳໄລເຮົາກະເສຍດາຍເນາະທຸກຄົນເນາະ. ໂອເຄ ມາ ອໍເດີນີ້ຈະເປັນອໍເດີແລກຊະທຸກຄົນເນາະ ອໍເດີນີ້ຈະເປັນອໍເດີແລກຊະ. ສຳລັບວິທີການເດີນເງິນເນາະ ອາດຈະເດີນໄມ້ລະ 10 ຫຼຽນຄືເກົ່າເນາະ 10 ຫຼຽນຄືເກົ່າ. ມາ ສັງເກດເບິ່ງຕອນທ້າຍທຸກຄົນເນາະ ສຳລັບໂຕນີ້ ໂອເຄ ເນັດວອລຸມຊີ້ລົງ ກົດຊື້ເລີຍ ອໍເດີນີ້ກົດຊື້ເລີຍ ຕາມຊື້ຂຶ້ນໄປເລີຍ. ດຽວມາເບິ່ງນຳກັນ ຖ້າວ່າມັນເປັນຊົງໄຊເວເນາະ ເປັນແທ່ງທຽນສະຫຼັບ ມັນມັກທີ່ຈະໄດ້ຜົນເນາະ. ຣີເຟຣຊໜ້າຈໍບາດໜຶ່ງທຸກຄົນເນາະ ຮູ້ສຶກວ່າມັນຢາກຄ້າງໆເນາະ ມັນຢາກຄ້າງໜ້ອຍໜຶ່ງ. ຖ້າວ່າມັນຢາກຄ້າງໆແດ່ເນາະ ເຮົາຈະຣີເຟຣຊເນາະ ຣີເຟຣຊໜ້າຈໍ. ໂອ້ ໂອ້ ເລີ່ມເປັນເທຣນຂາລົງງາມຈັ່ງຊີ້ກະ ຈັ່ງໃດລູກ ຈັ່ງໃດ ອໍເດີແລກແຮງໝານໄດ້ບໍ່? ຕາມໄດ້ສວນໄດ້ເດີທຸກຄົນເດີເນາະ ຂ້ອຍລືມຢ້ຳເນາະ ຕາມໄດ້ສວນໄດ້ເດີ ທຸກຄົນທີ່ວ່າເຂົ້າມາຮ່ວມໃນມີດຕິ້ງນີ້ເນາະ ໃຜທີ່ຢາກເທຣດຕາມ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ເວລາເຮົາເສຍ ເຮົາຈັ່ງບໍ່ໂທດກັນເນາະ ເຮົາຕັດສິນໃຈດ້ວຍຕົນເອງ ເງິນຂອງເຮົານະ ເຮົາບໍ່ຕ້ອງເຊື່ອໃຜເນາະ ເຮົາເຊື່ອຕົວເອງເລີຍ ເຮົາເຊື່ອໝັ້ນໃນຕົວເອງເລີຍເນາະ. ທຸກຄົນຢາກເທຣດຕາມຂ້ອຍ ທຸກຄົນກໍວິເຄາະໄປນຳກັນ ເຮົາວິເຄາະຕົງ ເຮົາຈະອອກຕາມເນາະທຸກຄົນເນາະ. ມາ ຊົງໄຊເວນີ້ມີໂອກາດທີ່ຈະເປັນແທ່ງທຽນສະຫຼັບເປັນສ່ວນໃຫຍ່ເນາະ. ອໍເດີນີ້ 10 ຫຼຽນຄືເກົ່າ. ໂອເຄ ຕິດລົບ ອໍເດີນີ້ຂາຍເດີ ຂາຍ ຂາຍ ຂາຍ. ດຽວນີ້ຕິດລົບ 7 ຫຼຽນນະຈານ. ໂອ້ ຕິດລົບຫວາ ແນ່ນອນເນາະ ຖ້າວ່າຕິດລົບນີ້ກະ ເຮົາກະເບິ່ງຄືນເນາະ ວ່າຕິດລົບຍ້ອນຫຍັງ. ອຸ້ຍ ໂອ້ ອໍເດີນີ້ທຸກຄົນເນາະ ໂອ້ ເນັດວອລຸມແບບບໍ່ຄ່ອຍຊັດເຈນເນາະ ມັນຊີ້ລົງມາປະມານນີ້ເນາະ ໃນລັກສະນະຊີ້ລົງທຸກຄົນເນາະ ໃນລັກສະນະຊີ້ລົງ. ມາ ດຽວມາເບິ່ງນຳກັນ ບໍ່ວິນແລ້ວກະຄູນເງິນເນາະ. ໂອ້ ອໍເດີນີ້ ໂອເຄ ບໍ່ເປັນຫຍັງເນາະ ຄືຖາມວ່າມັນຊີ້ລົງບໍ່ ມັນກະຊີ້ລົງເນາະ ຂ້ອຍລືມເບິ່ງຄັກເນາະ ລືມເບິ່ງໃຫ້ມັນຄັກໆ. ມາ ມາເບິ່ງນຳກັນ. ໂອ້ ອໍເດີນີ້ ໂອ້ ເປັນຕາຢາກສວນແທ້ວະ. ໂອເຄ ຄູນເງິນເນາະ ພາດໄປ 10 ຫຼຽນເນາະ. ໂອ້ ອໍເດີນີ້ທຸກຄົນເນາະ ເນັດວອລຸມຊີ້ລົງມາຈັ່ງຊີ້ເນາະ ຕາມຊື້ເລີຍ ຕາມຊື້ເລີຍເນາະ. ມາເບິ່ງນຳກັນ ຖ້າວ່າໄດ້ຕາມແລ້ວ ເຮົາກໍຕ້ອງຕາມໃຫ້ສຸດເນາະ ຕາມແລ້ວກໍຕ້ອງຕາມໃຫ້ສຸດ ໄດ້ນຳໃຊ້ແລ້ວກໍຕ້ອງນຳໃຊ້ໃຫ້ສຸດເນາະ. ເມື່ອກີ້ນີ້ນີ້ ເຮົາສັງເກດເບິ່ງດີໆ ເສັ້ນມັນກໍຊີ້ລົງໄດ໋ທຸກຄົນເນາະ ເສັ້ນມັນກໍຊີ້ລົງເນາະ. ປົກກະຕິເຮົາກໍຕ້ອງໄດ້ຊື້ຂຶ້ນເນາະ ເຫັນບໍ່ ເສັ້ນມັນກໍຊີ້ລົງມາເນາະ. ອໍເດີນີ້ກໍໄດ້ຜົນເນາະ ອໍເດີນີ້ກໍໄດ້ຜົນ. ມາເບິ່ງອໍເດີນີ້ວ່າຈະໄດ້ຜົນບໍ່. ຂຶ້ນໄປຍາວໆລູກ ຢ່າເຮັດຈັ່ງຊັ້ນ. ໂອ້ ສະວິງແຮງແທ້ ອໍເດີນີ້ ສະວິງແຮງແທ້. ກັບຂຶ້ນໄປຂຽວໄດ້ບໍ່? ນິ່ງໄວ້ກ່ອນລູກ. ໂອເຄ ສວຍ. ໂອ້ ໄດ້ຜົນທຸກຄົນເນາະ ຍອມຮັບວ່າເນັດວອລຸມໄດ້ຜົນເນາະ ໃນກາຟຊ່ວງນີ້ເນາະ. ເທັກນິກແຕ່ລະເທັກນິກນະ ຂໍພຽງແຕ່ເຮົານຳໃຊ້ໃຫ້ຖືກຊ່ວງຂອງກຣາຟເນາະ. ມັນມີຊ່ວງທີ່ໄດ້ຜົນ ແລ້ວກະມີຊ່ວງທີ່ບໍ່ໄດ້ຜົນເນາະ. ຊ່ວງນີ້ມັນໄດ້ຜົນ ໂອເຄເນາະ ເຮົາກະນຳໃຊ້ມາ. ໂອເຄ 10 ຫຼຽນຄືເກົ່າເນາະ ນະ ອໍເດີນີ້ ໂອເຄ ຕາມຊື້ເລີຍ. ເນັດວອລຸມຊີ້ລົງ ເຮົາຕາມຊື້ເລີຍ ອໍເດີນີ້ ມາ. ຖ້າວ່າມັນເປັນແທ່ງທຽນສະຫຼັບນະ ແນ່ນອນທຸກຄົນເນາະ ອັດຕາການຊະນະຈະສູງເປັນພິເສດເນາະ ອັດຕາຊະນະຈະສູງເດີທຸກຄົນເດີເນາະ ສຳລັບເນັດວອລຸມນີ້ເດີເນາະ. ຂ້ອຍເຮັດຄລິບສອນລົງໄປຫຼາຍເນາະ ຂ້ອຍນຳໃຊ້ ໂອ້ ເປັນປີປາຍແລ້ວເນາະ ນຳໃຊ້ເຕັກນິກນີ້ ທີ່ວ່າຕົວເອງໄດ້ຄິດຄົ້ນມາເນາະ ຝຶກນຳໃຊ້ມາເລື້ອຍໆ ຈົນຖະໜັດເນາະ ແລ້ວກໍສາມາດສ້າງກຳໄລໄດ້ທຸກຄົນເນາະ. ເຕັກນິກນີ້ ເທັກນິກດຽວກໍຢ່າມັນເນາະ ຂໍພຽງແຕ່ເຮົານຳໃຊ້ເປັນເນາະ ເຮົາຮູ້ຈັກຈຸດແຂງຈຸດອ່ອນຂອງມັນ ທຸກຄົນເນາະ. ໂອ້ ຄັນວ່າອໍເດີນີ້ເຮົາ ໂອ້ ເບິ່ງດີໆກໍໜ້າຈະວິນເນາະ ທັບສີ່ໄມ່ຕິດເລີຍເນາະ. ໂອເຄ ໄປຕໍ່ ໄປຕໍ່. ເທັກນິກດຽວກໍຢ່າ ຂໍພຽງແຕ່ເຮົາຮູ້ຈັກຈຸດແຂງຈຸດອ່ອນ ນຳໃຊ້ໃຫ້ມັນເປັນ ທຸກຄົນເນາະ. ເທັກນິກດຽວກໍສາມາດຫາເງິນໄດ້ເນາະ. ໂອເຄ ມາ ມັນບໍ່ ດຽວຊິຕາມນຳ. ໂອເຄ ອໍເດີນີ້ ອຸ້ຍ ບໍ່ຄ່ອຍຊັດເຈນເນາະ. ໂອເຄ ຕາມຊື່ເດີ ອໍເດີນີ້. ໂອ້ ຂຶ້ນແຮງແທ້ເນາະ. ອໍເດີນີ້ເນັດວອລຸມມັນງໍລົງມາໜ້ອຍດຽວ ທຸກຄົນເນາະ, ມັນງໍລົງມາໜ້ອຍດຽວ ມັນຄືກັບໂຕນີ້ເລີຍເນາະ. ປຶບເນາະ ມັນກົງລົງມາໜ້ອຍດຽວ ປະມານນີ້ເນາະ, ບໍ່ຄ່ອຍຊັດເຈນປານໃດ. ດຽວມາເບິ່ງວ່າມັນຊິໄດ້ຜົນບໍ່ເນາະ. ສຳລັບອໍເດີນີ້ກະສ່ຽງຢູ່ເນາະ ເພາະວ່າແທ່ງນີ້ເປັນຂຽວເດ້ເນາະ, ແທ່ງນີ້ເປັນຂຽວ. ຖ້າວ່າມັນເປັນແດງນີ້ ມັນຈະສະຫຼັບເນາະ, ແຕ່ວ່າໂຕນີ້ມັນເປັນຂຽວ. ຈັ່ງໃດ ລຸກຂຶ້ນໄດ້ບໍ່? ແນ່ ຕຶບ ໂອເຄ ບໍ່ໄດ້ເນາະ. ເຫັນບໍ່? ຄືອໍເດີໃດທີ່ມັນບໍ່ຄ່ອຍຊັດເຈນເນາະ, ມັນລັງເລນີ້ ມັນກະມີໂອກາດພາດເນາະ. ຖ້າວ່າແທ່ງທຽນໂຕນີ້ເນາະ, ເຮົາເບິ່ງແທ່ງທຽນໄປພ້ອມເນາະ. ຖ້າວ່າແທ່ງທຽນໂຕນີ້ເປັນຂຽວແລ້ວ ມັນມີໂອກາດເລີຍເນາະ. ໂອເຄ ບໍ່ເປັນຫຍັງ ມາ ປັບເງິນເນາະ ອໍເດີນີ້. ໂອເຄ ທຸກຄົນເນາະ ມັນງໍຂຶ້ນ. ໂອເຄ ຂາຍ ອໍເດີນີ້ຂາຍເລີຍ. ຖ້າວ່າມັນເປັນຂຽວນີ້ຄັກເນາະ. ເອົ້າ ໂອ້ ບໍ່ໄດ້ຕິ ອໍເດີນີ້. ແທ່ງທຽນລົງມາແດງບັກຍາວໆເນາະ, ເຮົາກົດອອກອໍເດີຂາຍໄປແລ້ວ. ໂອ້ ອໍເດີນີ້ສ່ຽງອີກແລ້ວເນາະ, ມັນຄ້າຍໆກັບເປັນຄືອໍເດີນີ້ເລີຍ. ໂອ້ ມາລຸ້ນມານຳກັນ. ນີ້ແຫຼະເນາະ ຖ້າວ່າເຮົາກົດໄວເກີນໄປ ມັນກະມີຄວາມສ່ຽງຢູ່ເນາະ ເຫັນບໍ່? ໂອ້ຍ ໂອ້ ເສຍດາຍມັນລົງມາແດງຊ້າເນາະ. ໂອ້ ໂອເຄ ທຸກຄົນເນາະ, ພາດໄປສອງໄມ້ເນາະ, ພາດໄປສອງໄມ້. ເຮົາສັງເກດເຫັນເລີຍເນາະວ່າສາເຫດທີ່ພາດເນາະ ຍ້ອນອໍເດີແບບໃດເນາະ. ຄືອໍເດີນີ້ ເມື່ອກີ້ນີ້ມັນເປັນຂຽວຄັກແນ່ເນາະ, ແຕ່ເຮົາກົດອອກອໍເດີໄປແລ້ວປຶບ ມັນລົງມາແດງເລີຍເນາະ. ຊ່ວງນີ້ທຸກຄົນເນາະ ເນັດວອລຸມນີ້ກະ ຖ້າເປັນໄປໄດ້ເຮົາເທຣດຕາມສ່ວນສີແທ່ງທຽນຄືເວົ້າເນາະ, ແທ່ງທຽນສະຫຼັບນີ້ເນາະ. ມາ ອໍເດີນີ້ຄູນເງິນ. ໂອເຄ ຕາມຊື້ເລີຍ. ອໍເດີນີ້ຈັດຊື້ຂຶ້ນໄປມາ. ອໍເດີນີ້ຈັດຊື້ຂຶ້ນໄປແລ້ວທຸກຄົນເນາະ. ອໍເດີນີ້ກະແທ່ງທຽນກະບໍ່ຊັດເຈນຄືເກົ່າເນາະ, ແຕ່ວ່າເນັດວອລຸມຊີ້ລົງເນາະ. ເອົາຕາມຊື້ຂຶ້ນໄປເລີຍ ອໍເດີນີ້. ໂອ້ ກຣາຟຊ່ວງນີ້ທຸກຄົນເນາະ ເຫັນບໍ່? ເຮົາຊູມເບິ່ງດີໆນີ້ ມັນເປັນແທ່ງທຽນໂດຈີເນາະ, ເປັນແທ່ງທຽນນ້ອຍໆເນາະ, ບໍ່ຄ່ອຍງາມປານໃດເນາະ, ບໍ່ຄ່ອຍງາມປານໃດ. ໂອ້ ລຽບຮ້ອຍ ອໍເດີນີ້ລົງມາແຮງແທ້. ປາດໂທ້ ທຸກຄົນເນາະ, ອໍເດີນີ້ໜ້າຈະພາດອີກແລ້ວ. ໂອ້ ລຽບຮ້ອຍເລີຍ. ເຫັນກາບຢູ່ບໍ່ອາຈານ? ເຫັນກາບ. ທຸກຄົນເນາະ ເຫັນບໍ່? ນີ້ແຫຼະເນາະ, ຖ້າວ່າມັນບໍ່ຄ່ອຍຊັດເຈນແບບນີ້ກໍບໍ່ຄ່ອຍງາມປານໃດເນາະ. ເນັດວອລຸມເນາະ ມັນຈະພາດນີ້ເລີຍ, ອອກເປັນຄູ່ນີ້ເນາະ, ຂຽວມາສອງ ແດງສອງ ຂຽວສອງ ແດງສອງ ຈັ່ງຊີ້ເນາະ, ມັກທີ່ຈະພາດ. ໂອເຄ ມາ ອໍເດີນີ້. ໂອເຄ ຂາຍເລີຍ. ມາ ຄູນເງິນໄມ້ທີສີ່ ທຸກຄົນເນາະ, ຄູນເງິນໄມ້ທີສີ່ ຂາຍເລີຍ. ມາ ດຽວເຮົາມາເບິ່ງນຳກັນວ່າມັນຈະພາດຈັກໄມ້ຕິດເນາະຮອບນີ້. ເທື່ອກ່ອນຫັ້ນພາດບໍ່ເກີນສາມໄມ້ເນາະ, ໄມ້ທີສີ່ວິນເນາະ. ມາລຸ້ນໄວ້ນຳກັນເນາະ ອໍເດີນີ້ ວ່າມັນຈະສະຫຼັບລົງມາປິດແດງໃຫ້ເຮົາໄດ້ບໍ່. ຖ້າວ່າຂຶ້ນໄປຂຽວຈັ່ງຊີ້ກະກຽມທີ່ຈະຄູນເງິນໄມ້ທີຫ້າເນາະ. ໂອ້ ອໍເດີນີ້ກໍມີໂອກາດພາດຢູ່ເດ້ ເບິ່ງຕາມແຮງຊື້ນີ້ເນາະ. ເອົາ ຈັ່ງໃດລູກ? ນິ່ງກິບເລີຍ. ລຽບຮ້ອຍທຸກຄົນເນາະ, ພາດໄປສີ່ໄມ້. ມາ ລໍຈັງຫວະເນາະ, ລໍຈັງຫວະເນາະ, ລໍຈັງຫວະເບິ່ງ. ໂອເຄ ກາບຊ່ວງນີ້ກໍຄ່ອນຂ້າງຂີ້ຮ້າຍແດ່ເນາະ, ໂຄດຂີ້ຮ້າຍເລີຍແຫຼະເນາະ. ໂອເຄ ດຽວເຮົາມາເບິ່ງນຳກັນ. ບໍ່ເປັນຫຍັງ ບໍ່ເປັນຫຍັງ. ມາ ພໍດີຄູນເງິນໄມ້ທີຫ້າທຸກຄົນເນາະ, ຄູນເງິນໄມ້ທີຫ້າ. ອໍເດີນີ້ຜ່ານກ່ອນເດີທຸກຄົນເດີ, ຜ່ານກ່ອນ ຜ່ານກ່ອນ. ເຫັນບໍ່? ມັນປ່ຽນແປງຕອນ 1 ວິ 2 ວິສຸດທ້າຍນີ້ ມີໂອກາດທີ່ຈະພາດໄດ້ເນາະທຸກຄົນເນາະ. ອໍເດີທີ່ເຮົາເສຍ ເຮົາກະເຫັນເລີຍເນາະວ່າ 1 ວິສຸດທ້າຍມັນມີການປ່ຽນແປງເນາະ, 2 ວິສຸດທ້າຍມີການປ່ຽນແປງນະ. ອໍເດີນີ້ ດຽວມາເບິ່ງນຳກັນ. ໂອເຄ ຊື້ຂາຍ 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 ມັກທີ່ຈະພາດເນາະ. ໂອ້ ອໍເດີນີ້ລົງມາແດງງາມແທ້ເນາະ. ໂອ້ ຂຶ້ນແຮງຈັ່ງຊີ້ ໂຄດງາມເລີຍທຸກຄົນເນາະ ງາມຫຼາຍ ງາມຫຼາຍ. ມາ ອໍເດີນີ້ທຸກຄົນເນາະ ຄູນເງິນໄມ້ທີຫ້າ ມັນຊິໃຫ້ຄູນຮອດເທົ່າໃດເນາະ ມື້ນີ້ເນາະ. ເອົາມາ ຄູນເງິນໄປໃຫ້ສຸດ ຄູນເງິນໄປໃຫ້ສຸດເນາະ. ມາ ດຽວມາເບິ່ງນຳກັນ. ເຮົາຕ້ອງອໍເດີຊົວໆໄດ໋ເນາະ ຖ້າວ່າບໍ່ຊັດເຈນເຮົາຈະບໍ່ອອກເນາະ ເຮົາຕ້ອງລໍຈັງຫວະດີໆເນາະ ຕ້ອງລໍຈັງຫວະດີໆ. ອໍເດີນີ້ຜ່ານກ່ອນທຸກຄົນເນາະ ເປັນແທ່ງທຽນນ້ອຍແບບນີ້ ຜ່ານກ່ອນເດີ. ຂໍຜ່ານອີກໄມ້ໜຶ່ງເນາະ ໂອເຄ. ເນັດວອລຸມນີ້ຊີ້ຂຶ້ນເນາະ ອໍເດີນີ້ເນັດວອລຸມຊີ້ຂຶ້ນເດີທຸກຄົນເດີ ເນັດວອລຸມຊີ້ຂຶ້ນ ແຕ່ວ່າມັນເປັນແທ່ງທຽນແດງເນາະ ເຮົາກໍເລີຍບໍ່ອອກເນາະ ອໍເດີນີ້. ມາ ໂອເຄ ລໍຈັງຫວະໜ້ອຍໜຶ່ງເນາະ ໃຈເຢັນໆ ລໍຈັງຫວະໜ້ອຍໜຶ່ງ. ໂອເຄ ດຽວເຮົາມາເບິ່ງນຳກັນ. ຢາກໄດ້ກຳໄລນີ້ຕ້ອງໃຈເຢັນໆເດ້ທຸກຄົນເນາະ ຢາກໄດ້ກຳໄລນີ້ຕ້ອງໃຈເຢັນໆ ໃຈຮ້ອນນີ້ບໍ່ໄດ້ເດ້ເນາະ ຊິຄູນເງິນຢ່າງດຽວນີ້ບໍ່ໄດ້ເດ້. ໂອເຄ ມາ ອໍເດີນີ້ທຸກຄົນເນາະ ດຽວເຮົາມາເບິ່ງນຳກັນເດີ ດຽວມາເບິ່ງນຳກັນເນາະ. ໂອ້ ຫຼັງຈາກທີ່ວ່າວິນໆມາ ໂອເຄ ພາດຮອດສີ່ໄມ້ເນາະ. ໂອເຄ ມາ ອໍເດີນີ້ຖ້າວ່າບໍ່ມີຫຍັງປ່ຽນແປງທຸກຄົນເນາະ ບໍ່ມີຫຍັງປ່ຽນແປງເນາະ ອໍເດີນີ້ກາຣັນຕີໄດ້ເລີຍເນາະ. ໂອເຄທຸກຄົນເນາະ ອໍເດີນີ້ຊື້ເດີ ຊື້ເດີ ອໍເດີນີ້ຈັດຊື້ເລີຍ ໝັ້ນໃຈສຸດລະ ອໍເດີນີ້. ມາ ຕາມເນັດວອລຸມເລີຍທຸກຄົນເນາະ ຕາມເນັດວອລຸມເລີຍ ເນັດວອລຸມຊີ້ລົງມາເນາະ. ອໍເດີນີ້ກະຄ່ອນຂ້າງໝັ້ນໃຈເນາະ ບໍ່ໝັ້ນໃຈນີ້ບໍ່ໄປຫຼາຍເດ້ເນາະ. ລົງມາສີ່ແທ່ງທຽນແດງຈັ່ງຊີ້ ຈັ່ງໃດກໍຕ້ອງຂຽວເນາະທຸກຄົນເນາະ. ມາ ໂອ້ ຂຶ້ນມາຂຽວງາມເລີຍ. ໂອ້ ເຮົາວິນຕັ້ງແຕ່ 10 ວິເນາະ ເຫັນບໍ່ ຂ້ອຍກົດອອກອໍເດີນະທຸກຄົນ ກົດອອກອໍເດີນະ. ຈັ່ງໃດລູກ ຂຽວງາມໆ ອໍເດີນີ້ ສວຍງາມຫຼາຍ. ໂອເຄ ໂອ້ໂຫ ສຸດຈັດ ອໍເດີນີ້ສຸດຈັດທຸກຄົນເນາະ. ໂອ້ໂຫ ຂຽວງາມ ເຫັນບໍ່ ກົດອອກອໍເດີລັວໆເລີຍເນາະ ໄມ້ນີ້ 170 80 90 200 210 220 ໂອ້ ປະມານ 220 ຫຼຽນເນາະ ໄມ້ນີ້. ໂອ້ໂຫ ກຳໄລເນາະ ເຫັນບໍ່ ໄມ້ນີ້ໝັ້ນໃຈລະ ໃຊ້ສູດລະເນາະ ຄູນເງິນໄມ້ທີຫ້າລະເນາະ. ຖ້າວ່າໄມ້ໃດທີ່ເຮົາລໍແບບຊັດເຈນນະ ທີ່ຈິງເຮົາບໍ່ພາດເກີນສີ່ໄມ້ຊ້ຳ ເຮົາບໍ່ພາດຮອດສີ່ໄມ້ຊ້ຳເນາະ. ຖ້າເຮົາລໍຈັງຫວະດີໆເນາະ ເຮົາບໍ່ອອກແບບອອກທຸກໄມ້ທຸກໄມ້ຫັ້ນນະເນາະ. ວ່າກຳໄລມາທຸກຄົນເນາະ ຮອບນີ້ກະກຳໄລມາ 96.5 ຫຼຽນພຸ້ນໃດເນາະ 96.5 ພໍດີວ່າຕົ້ນທຶນ 460 ເນາະ ຕອນນີ້ຂຶ້ນມາ 556 ຫຼຽນເນາະ. ກຳໄລຮອບນີ້ຖືວ່າມັນໝານທຸກຄົນເນາະ ຈັດໜັກຈັດເຕັມເລີຍ. ໂອ້ ກາຟສະວິງແຮງທຸກຄົນເນາະ ກາຟສະວິງແຮງ ໃຜທີ່ເປັນໂລກຫົວໃຈບໍ່ແນະນຳໃຫ້ເທຣດຊ່ວງນີ້ເດີເນາະ ດຽວຫົວໃຈຊິວາຍເດ້ເນາະ. ດີດຂຶ້ນດີດລົງແຮງແບບນີ້ອັນຕະລາຍທຸກຄົນເນາະ. ເຮົາໄດ້ກຳໄລຕາມເປົ້າ ເຮົາກໍພັກທຸກຄົນເນາະ. ໂອເຄ ສຳລັບເຮົານີ້ກຳໄລຄືເກົ່າທຸກຄົນເນາະ. ນີ້ແຫຼະຫຼັກການເນາະ ໃນການເດີນເງິນຂອງເຮົາກໍສຳຄັນ ໃນການລໍຈັງຫວະກໍເປັນສິ່ງສຳຄັນເນາະທຸກຄົນເນາະ. ການລໍຈັງຫວະກໍເປັນສິ່ງສຳຄັນ. ຕິດລົບວ່າ ໂອ້ ພາອອກໄມ້ແນ່ຈານວ່າຕິດລົບ ອາຈານ. ໂອ້ ບໍ່ໄດ້ຕິ. ສຳລັບໃນກໍລະນີທີ່ຈະລໍຈັງຫວະອອກທຸກຄົນເນາະ ໜຶ່ງເດີ ຂ້ອຍແນະນຳນີ້ ໃຫ້ມັນລົງມາແດງຫຼາຍໄມ້ແບບນີ້ເລີຍເນາະ ຫຼືວ່າໃຫ້ມັນຂຶ້ນໄປຂຽວຫຼາຍໄມ້ເນາະ ໃຫ້ຂຶ້ນຂຽວປະມານສາມສີ່ໄມ້ເນາະ ຫຼືວ່າລົງມາແດງປະມານສາມຫຼືວ່າສີ່ໄມ້ເນາະ ແລະ ເນັດວອລຸມຕ້ອງຊີ້ລົງມາຊັດເຈນເນາະ. ເຫັນບໍ່ ຄືອໍເດີນີ້ ເປັນຫຍັງຂ້ອຍຄືກ້າອອກຫຼາຍເນາະ? ທຸກຄົນນັບເບິ່ງແທ່ງທຽນແດງ ໜຶ່ງ ສອງ ສາມ ສີ່ເນາະ ແດງລົງມາຮອດສີ່ໄມ້ຕິດເລີຍເນາະ ແລ້ວກະເນັດວອລຸມມັນຕ້ອງລົງມາຕ່ຳເນາະ ເຫັນບໍ່? ມັນຕ້ອງລົງມາຕ່ຳ ແລ້ວກະຊີ້ລົງມາຊັດເຈນແບບນີ້ເນາະ ຊີ້ລົງມາຊັດເຈນແບບນີ້ ໝັ້ນໃຈໄດ້ເນາະ ໝັ້ນໃຈໄດ້ເລີຍເນາະ. ໂອເຄ ທຸກຄົນກະລໍຈັງຫວະເບິ່ງເນາະ ມັນກະມາ ເຫັນບໍ່? ຖ້າວ່າມັນລົງມາຮອດສີ່ຫ້າໄມ້ລະ ໂອເຄ ມັນຕ້ອງລົງມາແນ່ນອນເນາະ ແລະ ມັນຕ້ອງປິດເຕັມແນ່ເນາະ. ອໍເດີນີ້ກະຍັງກ້ຳກຶ່ງຢູ່ ອໍເດີນີ້ເນາະ ຕ້ອງມັນຂຶ້ນມາຈຳ ອູ້ ຖ້າວ່າຂຶ້ນມາສູງຈັ່ງຊີ້ເນາະ ມີໂອກາດເນາະ ແຕ່ວ່າຍັງບໍ່ຈຳຕົວນີ້ເທື່ອ. ໂອເຄເນາະ ຄືອໍເດີນີ້ທຸກຄົນເນາະ ເຫັນບໍ່? ໂອ້ ໜ້າຈະລົງໄວແທ້ເນາະ ຕົວນີ້ກໍຂຶ້ນມາຫຼາຍຂຽວຄືກັນເນາະ ໜຶ່ງ ສອງ ສາມ ສີ່ ເຫັນບໍ່? ມີໂອກາດຕົບລົງມາເນາະ ແຕ່ວ່າເນັດວອລຸມບໍ່ຊັດເຈນເນາະ ເນັດວອລຸມບໍ່ຊັດເຈນ. ໂອເຄ ສຳລັບເຮົານີ້ທຸກຄົນເນາະ ຂ້ອຍເອງຈະພັກເນາະ ເອົາໄວ້ເປັນມື້ອື່ນຊະເນາະ. ນີ້ກໍເທຣດສອງຮອບແລ້ວເນາະ ມີກຳໄລມາຫຼາຍແລ້ວມື້ນີ້ເນາະ. ເທຣດຫຼາຍກໍ ໂອ້ ບໍ່ໄດ້ທຸກຄົນເນາະ ເທຣດຫຼາຍເກີນໄປກໍບໍ່ໄດ້ ເພາະວ່າເຮົາບໍ່ໄດ້ຫວັງທີ່ຈະເທຣດເນາະ ເຮົາຫວັງທີ່ຈະສ້າງກຳໄລ. ເທຣດໜ້ອຍຂໍພຽງແຕ່ມີກຳໄລກໍພໍເນາະ. ກຳໄລຕາມເປົ້າແລ້ວກໍພັກ ບໍ່ຕ້ອງໂລບຫຼາຍເນາະ ບໍ່ຕ້ອງໂລບຫຼາຍ ໂລບຫຼາຍນີ້ເສຍເງິນເນາະ. ທຸກຄົນເນາະ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ເອົາໄວ້ເປັນມື້ອື່ນເນາະ ໜ້າຈະຮອບແລງ ຮອບປະມານ 16 ໂມງບໍເນາະ ປະມານນີ້ ບໍ່ແມ່ນເນາະ 18 ໂມງ ປະມານນີ້ແຫຼະເນາະ. ໃຫ້ທຸກຄົນລໍຖ້າຕິດຕາມໃນກຸ່ມເດີ ຂ້ອຍຈະແຈ້ງມີດຕິ້ງລົງໄປເນາະ. ໂອເຄ ບາຍບາຍທຸກຄົນເນາະ ຮອບນີ້ ຂອບໃຈທຸກຄົນ. ໂດຍ ບາຍບາຍອາຈານ ຂອບໃຈ. ໂອເຄ. ໂດຍ.